ນ້ອງເນາະ. ເຫັນແດດແລ້ວກໍຫາຍໃຈຝືດເຕີບໜຶ່ງພີ່ນ້ອງເອີຍ. ເຂົ້າມານັ່ງຮົ່ມເນາະ ບໍ່ຢາກອອກນອກແລ້ວໄດ໋ເນາະ. ອັນນີ້ ໂອ້ ໂຕຜູ້ ລະດອງກໍໄດ້ເນາະ ຄືຊິບໍ່ຮ້ອນມືບໍ່ ຈັ່ງໃດຫັ້ນນະ. ເອົາມືກອບເອົາໝາກຫີນພີ່ນ້ອງເອີຍ. ລູກນ້ອງບໍ່ມີແລ້ວບໍ່? ທຳເອງແລ້ວບັດນີ້. ນີ້ຕ້ອງຫາລູກເຂີຍແລ້ວ. ຕ້ອງຫາລູກເຂີຍແລ້ວບັດນີ້ເນາະ. ບລັອກ ບ່າວຈິດບໍ່? ບ່າວຈິດ. ໂອ້ ນັ້ນໜ້າຈະບ່າວຈິດ ບ່າວຈິດ ບ່າວຈິດ ບ່າວຈິດເພິ່ນ. ປາດໂທ້ ເພິ່ນໃສ່ສູດໄດ໋ອັນນີ້. ຮະ ໂອ້ ລາວເອົາມືອັດລີດປູນເລີຍ. ຈຸມຊ່າງແປະເຮັດກັນແນວນີ້ລະ. ລາວບໍ່ໄດ້ຫາກຽງ ລາວເອົາມືລາວປ້າຍ ປ້າຍ ປ້າຍໃສ່ລົດພຸ້ນ. ແປະເຮັດນັ້ນແຫຼະ ແປະກະໄວຫັ້ນ. ຮະ ໄວກວ່າກຽງອີກ ໄວກວ່າກຽງບໍ່ແປະ? ແມ່ນແລ້ວເນາະ. ໂອ້ຍ ແປະເຮັດຢູ່ພຸ້ນກໍປາດໂທ້ ຢູ່ພຸ້ນກໍເຮັດຄືກັນບໍ່ ໄປແບບນີ້ບໍ່ເຈົ້າກໍໄດ້? ຢ່າແນວໃຫ້ໄວ. ໂອ້ ນັ້ນ ນ້ອງແປະໄດ້ບອກໃຫ້ເຮັດແບບນີ້. ໂອ້ ນ້ອງແປະວ່າເອົາແບບນີ້ ແບບນີ້ ດອງວ່າມັນ ໄວບໍ່? ມັນໄວກວ່າວ່າ. ໂອ້ ໂອ້ຍ ຫັ້ນເດ້ ແມ່ນເພິ່ນ ເພິ່ນພາບອກ ເພິ່ນປະສົບການມາກ່ອນ ເນາະ. ແມ່ນ ມັນກໍສະບາຍແຫຼະພີ່ນ້ອງເນາະ. ແມ່ນ ນຳຮ້ານເຂົາກໍບໍ່ໄດ້ຂາຍແລ້ວກຽງ ບໍ່ແປະ? ຮະ ນຳຮ້ານເຂົາກໍຂາຍບໍ່ອອກແລ້ວແຫຼະ ກຽງກໍ່ເຮືອນ ຂາຍຮອບແລກຫັ້ນແຫຼະ. ກາບສະບາຍດີເດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງທາງໃກ້ທາງໄກເນາະ ຫຼືວ່າທາງໃດກໍແລ້ວແຕ່ພີ່ນ້ອງເອີຍເນາະ ກະທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ກະມາເບິ່ງແລ້ວເນາະ ເຊັກເຄື່ອງພີ່ນ້ອງເອີຍ. ນ້ອງຫຼ້າຊິໂທສັ່ງເຄື່ອງເຂົ້າມາຕື່ມເນາະ ສຳລັບຫ້ອງນ້ຳເຮືອນບ່າວສົມພີ່ນ້ອງເນາະ ບລັອກບໍ່ພໍວ່າຊັ້ນ ສັ່ງເຂົ້າມາຕື່ມ ແລ້ວກະເອົາແຮ່ຊາຍເນາະ ຢ່າງລະເຄິ່ງອີກພີ່ນ້ອງເອີຍ. ທາງພໍ່ເພິ່ນວ່າຢ່າງລະເຄິ່ງກໍພໍເນາະ. ທີແລກນ້ອງຫຼ້າວ່າຊິສັ່ງເອົາຢ່າງລະລົດພີ່ນ້ອງ ທາງພໍ່ເພິ່ນວ່າ ເອີຍ ພໍລະ ຢ່າງລະເຄິ່ງ ມາຕື່ມຕົວເກົ່າເນາະ. ກະວ່າຊິມີແນວເຊີໄພຣສ໌ຕາດອງອີກພີ່ນ້ອງເນາະ ດ່ວນໆນີ້ແຫຼະເນາະ ວ່າຊິເທກ້ອງຕາລ່າງໃຫ້ເພິ່ນຕື່ມພີ່ນ້ອງເອີຍ. ແຕ່ກະທາງນ້ອງຫຼ້ານີ້ຍັງບໍ່ທັນໄດ້ບອກເພິ່ນເທື່ອເນາະ ແລ້ວກະບໍ່ພາວສັ່ງມາເທື່ອພີ່ນ້ອງ ເພາະວ່ານ້ອງຫຼ້າຢາກໃຫ້ງານມັນແລ້ວໄປແຕ່ລະຂັ້ນຕອນ ຂັ້ນຕອນຊີ້ນະພີ່ນ້ອງ. ຢາກໃຫ້ມັນແລ້ວຫ້ອງນ້ຳກ່ອນເນາະ ເຮັດຫ້ອງນ້ຳ ກໍ່ໂບກຫ້ອງນ້ຳ ຕິດປ້ຳປະຕູແລ້ວ ແລ້ວກະນ້ອງຫຼ້າຊິສັ່ງເຄື່ອງເຂົ້າມາຕື່ມເນາະ. ແຕ່ຕອນນີ້ວ່າຊິສັ່ງແຕ່ບລັອກ 100 ກ້ອນ ແຕ່ເພິ່ນບໍ່ມາສົ່ງນະພີ່ນ້ອງ ຂອງມັນໜ້ອຍ ເພິ່ນວ່າເພິ່ນບໍ່ມາສົ່ງ ມັນໄກ. ແຕ່ນ້ອງຫຼ້າເອົາຕື່ມເນາະ ເອົາແຮ່ຊາຍມາຕື່ມ ເພິ່ນວ່າ ໂອເຄ ດຽວຈັດຂຶ້ນມາໃຫ້ ເພິ່ນວ່າເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ ເຮັດວຽກເຮັດງານເນາະ ຢູ່ທີ່ເຮືອນຊານນານແປ້ນທາງນີ້ແຫຼະພີ່ນ້ອງເອີຍເນາະ. ເຮືອນບ່າວສົງຄືເກົ່າເນາະ. ກໍກະຄ່ອນໆນະໄດ໋ພີ່ນ້ອງເນາະ ແຕ່ພໍດີບລັອກເບິດວ່າຊັ້ນ ບລັອກຍັງເຫຼືອປະມານ ໂອ້ 10 ກ້ອນຮອດບໍ່ພີ່ນ້ອງເນາະ. ໄປ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງເອີຍ. ທາງພໍ່ເພິ່ນໄລ່ບລັອກຈັ່ງໃດເດພີ່ນ້ອງເນາະ ໄລ່ຜິດພາດພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ດຽວເຂົ້າໄປເບິ່ງບັນຍາກາດນຳກັນພີ່ນ້ອງ ເຮັດວຽກເຮັດງານເນາະ. ແລ້ວກໍຖ້າເບິ່ງເຄື່ອງເດີພີ່ນ້ອງ ເພາະວ່ານ້ອງຫຼ້າໂທວ່າ ເອີ ຂຶ້ນມາສົ່ງຕອນນີ້ເດີ ວ່າທາງທີມງານບໍ່ມີບລັອກກໍ່ໄດ໋ເນາະ. ໄປ ຈະໄປເບິ່ງນຳກັນພີ່ນ້ອງບັດນີ້. ພີ່ນ້ອງເນາະ ເຫັນແດດແລ້ວກໍຫາຍໃຈຝືດເຕີບໜຶ່ງພີ່ນ້ອງເອີຍ. ເຂົ້າມານັ່ງຮົ່ມເນາະ ບໍ່ຢາກອອກນອກແລ້ວໄດ໋ເນາະ. ອັນນີ້ ໂອ້ ໂຕຜູ້ ລະດອງກໍໄດ້ເນາະ ຄືຊິບໍ່ຮ້ອນມືບໍ່ ຈັ່ງໃດຫັ້ນນະ. ເອົາມືກອບເອົາໝາກຫີນພີ່ນ້ອງເອີຍ. ບໍ່ຮ້ອນບໍ່ຕາດອງ? ເຮັດຄັກແທ້ນະ ບໍ່ຮ້ອນບໍ່ວະ? ເອົາມືຮຸບເອົາໂລດ ໝາກຫີນກໍໄດ້. ພີ່ນ້ອງເອີຍ ໂພດໂພວ່າແດດເນາະ. ຕອນນີ້ກໍເປັນເວລາ 2 ໂມງພີ່ນ້ອງເອີຍ. ໂທສັ່ງເຈ້ເພິ່ນແລ້ວລະ ທາງເຈ້ເພິ່ນວ່າຊິຂຶ້ນມາຕອນນີ້ເລີຍເນາະ. ເລື່ອງປູນເລື່ອງຫຍັງທີແລກນ້ອງລາວ່າຊິມາປຶບບາດດຽວພີ່ນ້ອງ ເພາະວ່າຈັ່ງໃດເນາະ ຢາກໃຫ້ມັນແລ້ວຕອນນີ້ ແລ້ວກໍປູນສັ່ງມາທີຫຼັງ. ຢ້ານວ່າພາຍຸລົມຝົນມາແລ້ວມັນຊິເສຍຫາຍຂອງເຮົາ ເພື່ອເຮົາຊິໄດ້ເຮັດຫັ້ນນະເນາະ. ມີແຕ່ວ່ານ້ອງຫຼ້າຢາກໃຫ້ມັນແລ້ວຕອນນີ້ ແລ້ວກໍເຄື່ອງຂອງເຂົ້າມາເທື່ອຢ່າງເນາະ ເຂົ້າມາແລ້ວລະຢາກເຮັດເລີຍໄດ້ພີ່ນ້ອງ ເພາະວ່າຢ້ານຝົນຕົກ ຟ້າລົມມາແລ້ວຢ້ານມັນເສຍຫາຍປູນ ແລ້ວກໍມັນປຽກປູນ ປູນເຮົາແຂງຊິໄດ້ຖິ້ມຊື່ໆ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຊາຍກະຍັງຫຼາຍພໍສົມຄວນຢູ່ ແຕ່ມາກິນແຮ່ເນາະ. ນີ້ແຫຼະ ຍັງຊິເບິດແຫຼະພີ່ນ້ອງເອີຍ ກະວ່າຊິ ຈັກຊິພໍບໍ່ພໍ ດຽວໄປຖາມນຳພໍ່ອີກເທື່ອ. ຄຸຍກັບພໍ່ແລ້ວພີ່ນ້ອງເນາະ ຫຼັງກ້ອງເມື່ອກີ້ ເພິ່ນວ່າໂອເຄ ສັ່ງມາເລີຍເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ ບລັອກກໍໄດ້ເນາະ ຍັງເຫຼືອເທົ່ານີ້. ໂອ້ຍເນາະ ທາງຊ່າງເພິ່ນນີ້ໄລ່ເຄື່ອງໄດ້ແຕ່ເກາະນີ້ ໂອ້ຍ ຜິດຄຳນວນບໍ່ ຫຼືວ່າຈັ່ງໃດອັນນີ້ເນາະ. ເອົາ ສະບາຍດີພໍ່ສົງ ສະບາຍດີຊ່າງແປະ. ໂຕ ພີ່ນ້ອງເອີຍ ຫາ ຫາຫຍັງ? ຫາງອຍບໍ່? ງອຍກໍບໍ່ເຖິງບໍ່? ເອົາ ສະບາຍດີທາງພໍ່. ສະບາຍດີ. ໂອ້ໂຕ ຊ່າງໃຫຍ່ເຮົາຂີ້ໄລ່ບລັອກຈັ່ງໃດກໍນີ້ເນາະ. ຮະ ໄລ່ພາດບໍ່ ຫຼືວ່າເຮັດເກີນຂະໜາດ? ເຮັດເກີນຂະໜາດໜ້ອຍໜຶ່ງ. ເອີຍເນາະ ພື້ນທີ່ຫ້ອມເດ້ ພື້ນທີ່ຫ້ອມແລ້ວມັນ ທີແລກວ່າຊິເອົາອັນຍາວໆໄປເນາະ ມາແລ້ວລົດ ມັນຫ້ອງເຮືອນມັນໃຫຍ່ເດ້ພີ່ນ້ອງ. ຄິດວ່າຊິເອົາແບບບົນໆນະ 2 ຄູນ 2 2 ຄູນ 2 ແມັດເນາະ ແລ້ວບັດນີ້ມັນບໍ່ຮອດເສົາບັດນີ້ເນາະ ຮອດເສົາໂຕນີ້ເຮືອນ ພໍດີ ພໍດີມັນກະເທີນ ພໍດີເຮົາປັດ ມັນບໍ່ຮອດ 2 ແມັດ ເລີຍຈະເປັນເລີຍເຮັດວັດນີ້ເລີຍ. ໂດຍ ສຳພໍແລ້ວບລັອກນ້ອງຫຼ້າຄືຂາດເຂີນຫຼາຍແທ້ບັດນີ້ ຊິພໍຢູ່ບໍ່ວະ ເບິ່ງຢູ່ໄດ໋ພີ່ນ້ອງ ຫຼັງກ້ອງກໍໄດ້ ມາແລ້ວລົດ ເອົາໄປເອົາມາເບິດແລ້ວບາດນີ້ບໍ່ພໍ ພໍດີໂທສັ່ງນຳເຈ້ເພິ່ນແລ້ວລະພີ່ນ້ອງເນາະ ໃຫ້ທາງເຈ້ເພິ່ນມາສົ່ງໃຫ້ເລີຍວ່າຊັ້ນ. ເພິ່ນມາຢູ່ບໍ່? ຈັ່ງວ່າ ເພິ່ນວ່າມາ ມາ ມາຕອນນີ້ເດີ ເອົາວ່າ ໂອເຄ ເພິ່ນວ່າ ແຕ່ຊິມີບລັອກກໍໄດ້ ເບິດໄດ້ເນາະ. ນີ້ແຫຼະພີ່ນ້ອງ ວົງເກາະວົງກົບນອນຮຽບຮ້ອຍເນາະ. ຊັ້ນເອົາໄປເອີຍ ຂີ່ລົດຈັກລົງໄປແບກເອົາບລັອກແມ່ນເຮົາ 250 ແບກກະສອບ ພໍແຮງເນາະ ກາແຟ ໃຫ້ເຈົ້າແລ້ວແບກ ຂ້ອຍຊິຂັບແລ້ວລົດນະແບກ. ທາງນ້ອງຕຸຍທອງເພິ່ນອອກໄປຫາກິນເຝີພີ່ນ້ອງເອີຍເນາະ. ຕອນໝູ່ກິນເຂົ້າຕົວເອງວ່າບໍ່ກິນເນາະ ຍັງບໍ່ຢາກ ແຕ່ວ່າຍັງບໍ່ທັນຢາກເດ້. ໃສ່ລົດຕະຫຼອດ ເອົາ ໃສ່ລົດ ໃສ່ລົດຈອດນີ້ເດ້ ໃສ່ເທປູນເທຫຍັງໃສ່ ເພາະວ່າຢ້ານດິນມັນເລະລົງ ດິນມັນແຫຼວເດ້ ບ່ອນມັນເຈາະ ທໍ່ຕອດທໍ່. ຍັງມີນ້ຳຢູ່ເນາະ ມີຄືເກົ່ານັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເອີຍເນາະ ທາງຕາດອງເພິ່ນກະບໍ່ເຄີຍໄດ້ນະ ຫ້ອງນ້ຳເລີຍ ເພິ່ນເລີຍເວົ້າອັນນີ້ກັບນ້ອງຫຼ້າ ມື້ວານນີ້ເພິ່ນວ່າຢາກໄດ້ອັນອີຫຍັງ ຕອນນັ້ນນະຊິເກັບອັນສ້ວມ ໂຕນີ້ລະເພິ່ນຊິໃສ່ເກັບນ້ຳເສຍນະພໍ່. ນ້ອງຫຼ້າ ໂອ້ຍ ບໍ່ໄດ້ເດ້ວ່າ ມັນເຕັມໄວເດ້ ກໍເລີຍອັນ ມັນອັນນີ້ເດ້ ເພິ່ນບໍ່ເຄີຍໄດ້ ຄືວ່າບໍ່ຕິເພິ່ນຕິໂຕແລ້ວພີ່ນ້ອງເອີຍເນາະ. ເວົ້າຢູ່ ເຕັມນີ້ມັນຈັກປີ ຈັກຊິເຕັມແລ້ວເນາະ ກໍບໍ່ເລິກ ມັນເຕັມໄວຕະຫຼອດ ເວລາຝົນຕົກຟ້າລົມມາລະ ຝົນຕົກລະນ້ຳມັນຊຶມເດ້ ນ້ຳມັນຊຶມແປັບດຽວຕະຫຼອດ ບໍ່ດົນເດ້ ເພາະວ່າດິນເຮົາແຕ່ມັນເປັນດິນຊາຍຊຶມຢູ່ແລ້ວນີ້. ແມ່ນ ນ້ຳມັນມາຢູ່ຕະຫຼອດນີ້ ແປັບດຽວເຕັມ. ເພາະວ່າ ວ່າຢາກເກັບນ້ຳເສຍກະຄ່ອຍວ່າກັນ ຄຳບໍ່ ອັນນີ້ກະເຮົາຕໍ່ທໍ່ແປັບເອົາກະໄດ້. ນີ້ ໃສ່ທໍ່ແປັບຂຸດຮ່ອງນີ້ມາຮອດນີ້ນີ້ ຮອດພີ້ ແຕ່ວ່າຫ້ອງນ້ຳໝູ່ກະຍັງໄຫຼມາພີ້ເບິດບໍ່ຈັກນີ້ ເວລາເພິ່ນອາບນ້ຳອາບໃນກະໄດ້. ທໍ່ເສຍເຂົາເຈົ້າເດ້. ເຂົາມີທໍ່ເສຍເນາະ. ແຕ່ວາງໂຊເລເຊເລກັນ ເຂົາເລີຍຝັງ ຫາກະຝັງທໍ່ເດ້ ຝັງທໍ່ເສຍ. ດີແລ້ວຊັ້ນເນາະ. ແມ່ນແນ່ ຍັງແຕ່ເຮົານັ້ນແຫຼະເນາະ ຄັນວ່ານັ້ນກະ ຄຳເຮົານີ້ຄັນໄດ້ນີ້ ຫວ່າງນີ້ໂອເຄບໍ່ຕາດອງ? ໂອເຄບໍ່? ໂອເຄເນາະ. ໂອເຄພີ່ນ້ອງເອີຍ ມາ ມາ ດຽວນ້ອງຫຼ້າເບິ່ງງົບປະມານນ້ອງຫຼ້າກ່ອນເດີຊະເນາະ. ຄັນມັນໂອເຄກັນ ນ້ອງຫຼ້າຊິສັ່ງມາເບິ່ງເຄື່ອງເບິ່ງຂອງກ່ອນພີ່ນ້ອງເອີຍ. ເຮັດຕາມງົບຜູ້ຫຼັກຜູ້ໃຫຍ່ເພິ່ນວາງແຜນໃຫ້ຫັ້ນນະ. ແລ້ວກະຄັນງົບຍັງເຫຼືອພໍກະຈວດມາເລີຍເນາະ. ແມ່ນ ເລື່ອງຂຸດແລະບໍ່ຕ້ອງຫ່ວງເນາະຕາດອງ. ໂດຍ ຕາດອງຈັດໃຫ້ພີ່ນ້ອງ ແປັບດຽວລາວຂຸດ ຄືວ່າດິນກໍອ່ອນເນາະ. ແມ່ນ ບໍ່ມີແຮ່ ບໍ່ມີບັກຫີນແຮ່ພີ່ນ້ອງນີ້ ມີແຕ່ດິນອັນນີ້ ສະຂຸດສະບາຍຢູ່ແລ້ວເນາະ. ເອົາ ເອົາຊະພີ່ນ້ອງ ເລາະເບິ່ງລອບໆກ່ອນ. ນີ້ແຫຼະ ຫາກໍເລີ່ມລົງມືພີ່ນ້ອງເອີຍເນາະ. ບລັອກກໍຊິເບິດບາດ ກ້ອນດຽວບາດນີ້ ແມບລົງ ແມບລົງເນາະ. ເອີຍ ຈັກແມ່ນຈັກກ້ອນ ເກົ້າ ເກົ້າກ້ອນບໍ່? 20 ກ້ອນ ຍັງ 20 ກ້ອນ. ຮອດບໍ່ 20 ບໍ່ຮອດເດ້ ເດີ 89 ກ້ອນ 19 ບໍ່? ແມ່ນ ເອີ ຍັງຢູ່ 19 ກ້ອນ 21 ກ້ອນເນາະ. 3 25 27 28 29. ທີແລກວ່າຊິໄດ້ອັນ 2 ແມັດຄູນ 2 ແມັດພີ່ນ້ອງເອີຍ ມາແລ້ວລົດມັນ ເຮົາ ອັນນີ້ມັນບໍ່ໄດ້ຫ້ອງເຮືອນເດ້ ມັນດິນເຮົາເຕັມ ໄດ້ຕັ້ງແຕ່ແມັດ 70. ຄັນເຮົາເຮັດ 2 ແມັດຄູນ 2 ແມັດ ມັນນ້ອຍບາດ ມັນນ້ອຍເນາະ ມັນບໍ່ໄດ້ ມັນບໍ່ໄດ້ເດ້ ມັນຊິໄດ້ຕັ້ງແຕ່ແມັດ 70. ໂດຍ ມັນກໍເລີຍໄດ້ອັນ ໂຕນີ້ປະມານແມັດ 60 ບໍ່ ຫຼືແມັດ 70? 50 ຫ້ອງນ້ຳນີ້ ທາງນີ້ ທາງຍາວແຫຼະ ປະມານ 3 ແມັດເນາະ. 3 ແມັດແມ່ນ 3 ແມັດ ໂຕນີ້ປະມານແມັດ 50 60 ເນາະ ໂຕນີ້ ແມັດ 55 ແມັດ 55 ບໍ່? ແມ່ນ ອໍ ຖືວ່າໂອເຄໄດ້ພີ່ນ້ອງເອີຍເນາະ ໂອເຄ ຢູ່ກັບພື້ນທີ່ເຮົາເນາະ. ອັນນີ້ກໍເຮັດຈຳກັດແຕ່ລະພີ່ນ້ອງ ເຕັມພື້ນທີ່ເລີຍນີ້ກໍໄດ້ເນາະ. ແມ່ນ ແລ້ວກໍເລື່ອງນີ້ກໍບໍ່ຕ້ອງຫ່ວງພີ່ນ້ອງ ໃສ່ຂອງໃສ່ຄາເຮົາເນາະ ວິດກັບຫຼັກມານີ້ແຫຼະ ເພາະວ່າດິນມັນເຈີຍໆໄປແບບຊີ້ນະພີ່ນ້ອງ ເຈີຍໆໄປຫາທໍ່ນ້ຳນະ. ແມ່ນ ຄັນວ່າດິນເຊິ່ງດິນງາມກໍ ຫຼັກໂຕມີປາຍ ແມ່ນ ອາດຊິປະມານນັ້ນແຫຼະ. ໂດຍ ຄັນວ່າເຮົາດິນເຊິ່ງດິນງາມກໍຊິໂອເຄ ຢາກເຮັດຫຍັງກໍຊິສະດວກສະບາຍຢູ່ ເຮົາອອກມາໄວ້ໃດກໍໄດ້ເນາະ. ດິນມັນເຈີຍ ດິນມັນເຈີດພີ່ນ້ອງ. ໄດ້ຊ່ຳນີ້ ໂອ້ ດີໃຈແລ້ວ. ໂດຍ ໂອ້ຍເນາະ. ໂອ້ ໄດ້ຊ່ຳນີ້ກໍປາດໂທ້ ນອນແບບຫຼັບສະບາຍ ເນາະ. ບໍ່ແມ່ນ ເອົາໄປນອນໃນຫ້ອງນ້ຳ ບໍ່ ບໍ່ຢາກຫຼັບປານໃດ ປວດໂຄບແລ້ວ. ຍັງມີມົດນ້ອຍຢູ່ເນາະ. ໂອ້ຍ ເຂົາມັນຫຼາຍ ມົດຫຼາຍພີ່ນ້ອງ. ຊ່ຳນີ້ນະ ເປັນໄດ້ເຈົ້ານອນນອນໂອ້ຍນີ້ ໂອ້ຍ ບໍ່ເວົ້າ ນາ ເຫັນບໍ່ໄດ້ ຈົນລຸກມານັ່ງ ມົດຫຼາຍ ນີ້ແຫຼະພີ່ນ້ອງເອີຍ. ຈັກມັນໄປມາ ບ່ອນນີ້ບ່ອນສ້ວມເນາະ ສ້ວມຕັ້ງພີ່ນ້ອງເນາະ ສ້ວມຕັ້ງ ບ່ອນຕັ້ງສ້ວມພີ່ນ້ອງເອີຍ. ກະໂຕນັ້ນກະຊ່ອງລົມຮຽບຮ້ອຍເນາະ ຫວ່າງນີ້ກະຊິໃສ່ສີ່ກ້ອນ. ຄັນແບບ ໂອ້ຍ ເທພື້ນນີ້ ຕໍ່ຕາລາງແຮງຄັກເນາະແປເນາະ. ໂອ້ຍເນາະ ເທພື້ນ ຂ້ອຍວ່າໃຫ້ເພິ່ນ ຕໍ່ຕາລາງ ບໍ່ຢາກຢູ່ເທິງແລ້ວ. ໂອ້ຍ ຢູ່ມັນເຢັນຄັກ ໂອ້ຍ ຄືຊິບໍ່ມີດອກເນາະ. ຢູ່ແລ້ວແຫຼະເນາະ. ເອີ ແປະມາຍາມບຸນກໍພໍໄດ້ນັ່ງເນາະແປະເນາະ. ອາຍຸແລ້ວຊວນລົງບໍ່ແປະ. ໂດຍ ໂດຍ ເອົາ ເອົາຊະ ຖ້າລຸ້ນໄປນຳກັນພີ່ນ້ອງເອີຍເນາະ ເຮັດໄປເລື້ອຍໆເນາະ. ນີ້ແຫຼະບັນຍາກາດກໍໄດ້. ອັນນີ້ໄດ້ມາບຸນປີນີ້ ໂອ້ ດຽວຈັກໜ້ອຍຍັງແຊັດຫາເຈ້ເພິ່ນພີ່ນ້ອງເນາະ ຊິແຊັດບອກເພິ່ນວ່າ ມາເດີ ວ່າເປີດຄລິບຖ້າຢູ່ເດີ ວ່າໃຫ້ລາວອັນເລັ່ງມາໃຫ້ໄວ ກຳລັງຖ່າຍຄລິບເດີເຈ້ເດີ ວ່າຊີ້ ຈັກໜ້ອຍແຊັດຫາລາວກັບພີ່ນ້ອງເອີຍ ໃຫ້ລາວສົ່ງມາເນາະ. ແມ່ນເນາະ ເດີແປະເດີ ຖາມຫາຊາ ໂອ້ ໄປເດ້. ເອົ້າ ຜູ້ ແມ່ແປະ ຕາດອງລາວປິດທໍ່ລະໄດ໋. ອໍ ໂອ້ຍ ຜູ້ດຽວເລີຍໄດ໋ ແລ້ວລະ. ອໍ ປິດເພິ່ນຢ້ານໜັກເດ້. ໂອ້ຍ ໂອ້ຍ ລະວັງເດີເຮີ້ຍ ບໍ່ໄດ້ເພິ່ນວ່າ ໜີບມືໄດ໋. ເຮັດໄດ້ ລີດແລ້ວບໍ່ ທໍ່ຢູ່ລຸ່ມນະ? ແມ່ນ ລີດແລ້ວ ລີດແລ້ວ. ແມ່ນ ໂອເຄຊະ ຄິດວ່າຍັງທັນໄດ້ລີດ ພໍແຮງໄດ້ໄຂອີກແລ້ວເຈົ້າ. ລົງໄປແລ້ວ ເອີ ປິດແລ້ວບໍ່ ຂ້ອຍວ່າຂ້ອຍຊິລົງຕັກນ້ຳ. ໂອ້ຍ ຜູ້ປິດລະຫາຢາກເວົ້າ ເຂົ້າໄມຊະ ໄປຊິໄຂໃຫ້ດອກຊະ. ແລ້ວລີດແລ້ວ ມາລີດ ຂ້ອຍໄຂໃຫ້ໄດ້ນະ ລີດກະ. ຂ້ອຍລົງແລ້ວຊິລີດຂ້ອຍໄວ້ບໍ່? ໂອ້ ແນວນັ້ນແຫຼະເນາະ ອັດໄວ້ເລີຍນະນ້ອງປະສົງ. ປະໄວ້ຊານຂ້ອຍເມືອແລ້ວ ຂ້ອຍຊິເປີດເອົາ ບໍ່ເຮັດຫຍັງນະມື້ ນີ້ແຫຼະ ອັນເລື່ອງເຮີເລີຍ ລາບ ໂຕນີ້ຫັ້ນປິດໃສ່ອີກໂຕໜຶ່ງນີ້ຊະ ບໍ່ມີບໍ່? ມີບໍ່? ເອີ ຍັງສຽນບໍ່ທັນໄດ້ທີ່ປິດບໍ່ໄດ້. ແລ້ວກໍເອົາປູນລີດ ເອົາຄຽງ ປ້າຍ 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 ປິດຕາມແຂບມັນນີ້ ປິດເບິດ. ງາມໂລດເອີຍ ໂອ້ ງາມແລ້ວ ຈີເພິ່ນຍັງສຸດກັນ ໄປທາງໃດກໍ ໂອ້ຍ ຕິດຕໍ່ຊ່າງນຳເດີ ໄປແດ່. ຄັກແລ້ວພີ່ນ້ອງເອີຍ ຕາດອງເນາະ ກໍອອກມາກໍງາມຂຶ້ນໄດ້ເນາະ. ໄດ້ງາມເດ້. ຄັກບໍ່? ໂອເຄເນາະ ໂອເຄ ໂອເຄ ພັກຂຶ້ນ ຄົນບລັອກກັບຊຸມ ໄດ້ ແຕກບໍ່? ມັນຕຳເຫຼັກເດ້ ມັນກະຕຸກກະຕຸກ. ແມ່ນ ມັນຄາເຫຼັກຕຳເຫຼັກ. ໄດ້ເໜັບຫຼາຍແຮງຊິແຕກຊ້ຳເປັນນະ. ໂອ້ຍ ມັນຍັງຊິໄດ້ເຈາະຫຼາຍປ່ອງຢູ່ເດ້ເນາະ. ແມ່ນແລ້ວ. ເອົາຊະພີ່ນ້ອງເອີຍເນາະ ນັ່ງລໍເຈ້ເພິ່ນຈັກໜ່ອຍກ່ອນຊະ. ນັ່ງລໍຫຍັງເດ້ເນາະ? ລໍເບິ່ງເຄື່ອງນີ້ແຫຼະ ເອົາບລັອກມາເດ້. ບໍ່ບອກຂ້ອຍບໍ່? ຮະ? ສັ່ງຫຍັງເດ້ວະ? ສັ່ງບລັອກວ່າ ເອົາບລັອກມາຕື່ມບໍ່? ເອົາບລັອກມາຕື່ມເດ້. ໄປເອີຍ ບໍ່ໄດ້ຢຸດນະຊະ ບໍ່ໄດ້ຢຸດແລ້ວໄປ. ໂອ້ຍ ມາຕອນນີ້ເລີຍໄດ້ໄປເອີຍ ນັ່ງຖ້າ. ໂອ້ຍ ຈັກໜ່ອຍ ຈັກໜ່ອຍ ມາກໍມາແລ້ວ. ມາກໍນັ່ງສະເໝີຍຖ້າ. ຄືລາວບລັອກກະເບິດແຕ່ບາດເດ້ເນາະ. ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ. ໄດ້ກິນນ້ຳໂຄກກໍຍັງດີເນາະ. ຈັ່ງວ່າເນາະ ເຈົ້າເຄຍນຳເຈ້ເດີ ໃຫ້ຕິບເດີວ່າຊີ້ ຂວດໜຶ່ງວ່າຊີ້ ບໍ່ຫຼາຍກໍດອກ. ວ່າເຈົ້ານີ້ກໍວານນີ້ເນາະ. ໃສ ມື້ເຊົ້ານີ້ຊື້ມາຢູ່ເດ້. ບໍ່ ວານນີ້ນະຂອງລາວ. ອໍ ນ້ຳເຈ້ບໍ່? ເຈົ້າຢາກກິນນ້ຳເຈ້ບໍ່ນີ້ ຫຼືວ່າຈັ່ງໃດ? ຢາກກິນນ້ຳເຈ້ໄດ໋. ໂອ້ ຄັນນຳນ້ອງຫຼານລະຊື້ຢູ່ຕະຫຼອດເນາະ ຊື້ມາຢູ່ຄູ່ມື້. ເມື່ອວານນີ້ກໍຊື້. ຢາກກິນຂອງເຈ້ໄດ໋. ຂອງໂຮງງານນີ້ແຫຼະ ບໍ່ສັ່ງ. ເອົາຊະ ລໍເບິ່ງທາງເຈ້ເພິ່ນກ່ອນຈັກໜ່ອຍພີ່ນ້ອງເນາະ. ເລັກ ອ້າວ ພີ່ນ້ອງເອີຍເນາະ ເຫັນລົດກຳລັງທະເລທະເລມາບາດນີ້. ພໍແຕ່ສັ່ງພີ່ນ້ອງເອີຍ ໄວທັນໃຈຂະໜາດເນາະເຈ້. ເວົ້າປຸບມາປັບເລີຍ. ໂອ້ ມັນກະສຸດຍອດແຕ່ວ່າແບບນີ້ເນາະ. ໃຫ້ແມ່ຄືເປົ່າ. ຈັ່ງວ່າ ເອົາໄດ້ບລັອກກັບ ບໍ່ ມີແຕ່ບລັອກຊື່ໆໄດ໋ ກັບແຮ່ຊາຍອີກຄັນໜຶ່ງຕິ. ວ່າລາວຊິໃສ່ນີ້ເຊືອກໄວ້ບໍ່ແຮ່ຊາຍ. ຮະ ຈັ່ງວ່າ ມີບໍ່ມີຕິ ມີບໍ່? ເອີ ຜິດຄັນ ຂ້ອຍຂັບລົດມາຜິດຄັນ ມັນຫົກອີກແລ້ວ. ບໍ່ແຮງເນາະ. ຄິດວ່າຂັບລົດດາບມາ. ເອົາບອກແມ່ບໍ່ສົງ ເອົາລົງຫວ່າງໃດ? ບອກເພິ່ນແມ່ ໃຫ້ເພິ່ນລົງຫວ່າງໃດ? ບ່ອນນີ້ ບ່ອນນີ້ ເອົາໃສ? ຮະ ເອົາຢູ່ນີ້ກໍໄດ້ນີ້ ບໍ່ສົງ ບ່ອນເກົ່ານີ້. ເອີ ເດ້ ບ່ອນນີ້ນີ້ ບ່ອນເກົ່າມາເລີຍນະນີ້. ມາເລີຍ ພໍ ພໍ ພໍແລ້ວ. ເອົາ ພີ່ນ້ອງເນາະ ປາດໂທ້ ເອົາແປະບໍ່ໄດ້ຢຸດດອກ ກະແປະເຈົ້າ ພໍດີເບິດບລັອກພໍດີນີ້ນະ ເພິ່ນມາພໍດີ. ໂຕຫົວໜ້າໃຫຍ່ນີ້ເນາະ ມາສົ່ງເນາະ. ໂອ້ຍ ລູກນ້ອງກໍບໍ່ຂັບລົດມາເນາະ. ລູກນ້ອງບໍ່ມີແລ້ວບໍ່? ຂັບເອງແລ້ວບັດນີ້. ນີ້ແຫຼະເງິນ ເງິນເຂົາ. ນີ້ຕ້ອງຫາລູກເຂີຍແລ້ວ. ຕ້ອງຫາລູກເຂີຍໄດ້ບັດນີ້ເນາະ. ບລັອກ ໂອ້ຍ ໂອ້ຍ ພີ່ນ້ອງ ຂໍໂທດຫຼາຍໆເນາະ ມັນເກະກ້ອງວັບ. ແດດ ບໍ່ ໄປທຳງານ ໄປບໍ່ໄດ້. ເອົາໃຫ້ເຮົາໄປເນາະ. ໄປອ່ອນ. ເລື່ອງເງິນນ້ອງຫຼ້າໂອນຈ່າຍເພິ່ນທີຫຼັງພີ່ນ້ອງເນາະ ໂອນເຂົ້າຮ້ານເລີຍ ໂອນເຂົ້າຮ້ານນັ້ນ ຮ້ານຫາເຈ້ເລີຍ. ຍັງທັນໄດ້ຖາມເພິ່ນຈັກແມ່ນເທົ່າໃດເນາະ. ບລັອກ 250 ມາເພື່ອມີແນວເຮັດຕໍ່ເນາະ. ຈັ່ງໃດກໍໃຫ້ FC ລໍເບິ່ງນຳກັນພີ່ນ້ອງເອີຍ ວ່າຊິເຮັດຫຍັງຕໍ່ກໍຍັງບໍ່ຮູ້ເທື່ອເນາະ. ຈັ່ງໃດກໍໃຫ້ຕິດຕາມເບິ່ງນຳກັນແຕ່ລະຄລິບ ແຕ່ລະຄລິບພີ່ນ້ອງເນາະ. ນ້ອງຫຼ້າກໍຖ່າຍລົງໄປຊຸມື້ຊີ້ແຫຼະເນາະ. ຄຳວ່າດຳນາກໍບໍ່ໄດ້ດຳວ່າຊັ້ນພີ່ນ້ອງ ແດດມຽງໆຢູ່ແບບນີ້ເນາະ ຈັກຊິເອົານ້ຳມາແຕ່ໃສ. ຈັກຟັງເບິ່ງພີ່ນ້ອງເອີຍ ມື້ອື່ນເນາະ ເຫັນທາງພໍ່ວ່າຊວນຢຸດບໍ່ມື້ອື່ນ. ທາງພໍ່ຊິລົງໄປອັນເບິ່ງລົດນ້ອງຖ້ວຍທອງເພິ່ນມື້ອື່ນເນາະ. ທາງທີມງານກໍຊິໄດ້ຢຸດ ແລ້ວກໍອັນດູດນ້ຳເນາະ ດູດນ້ຳດຳນາຕໍ່ມື້ອື່ນ. ແມ່ນບໍ່ ຄັນນັ້ນບໍ່? ບໍ່ແມ່ນເນາະ ຄິດວ່າຄັນນັ້ນຊິດອກ. ເອົາໄມ້ຂຶ້ນມາໃຫ້ແດ່ເດີ ເອົາໄມ້ຫ້ອງຂຶ້ນມາໃຫ້ແດ່ເດີ. ແຮ່ຊາຍເຂົ້າມາຕອນນີ້ເລີຍບໍ່ພໍ່? ຈັກໜ້ອຍ ຈັກໜ້ອຍ. ອໍ ໂອເຄ ໂອເຄ. ເອົາຕົວນີ້ ມານຳຫຼັງ. ມາເອງນີ້ແຫຼະ ຕົວນີ້ ເອົາຕົວນີ້ເມືອກ່ອນ. ເອີ ຄົນຂັບຜູ້ດຽວບໍ່? ແມ່ນ. ອໍ ບໍ່ມີຄົນຂັບເດ້. ຕ້ອງຫາຈ້າງຄົນມາເພີ່ມອີກໄດ໋ເຈົ້າເນາະ. ໂອ້ ແລ້ວເຂົ້າແລ້ວນ້ຳແລ້ວ. ໂອ້ ຊ່ວງນີ້ໃຜກໍຍັງຄາວຽກຢູ່ເນາະ. ເປັນມືໃໝ່ແລ້ວ. ໃຜກໍຄາວຽກດຳນາ ດຳໄຮ່ດຳນາຢູ່. ດຳໄຮ່ດຳນາຢູ່. ປະມານ 30 ໂອ້ຍ ວ່າທີ່ດິນ ເດີ. ໂດຍ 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 ດຽວຊິບອກທີມງານໄປຫ້ອງ ໄປຫ້ອງ ມັນເລິກໝົດ ແຮ່ຊາຍມັນໜັກ. ແຮ່ຊາຍມັນໜັກເລີຍເນາະ. ແມ່ນ. ຈົນຢາກຈົມພຸ້ນແຫຼະມື້ນັ້ນກໍໄດ້. ດິນລະວ່າດຸບຫຍັບດຸບຫຍັບດຸບຫຍັບ ພໍເປັນຕາຊິລົມຢູ່ໄດ໋. ຄັນລົມແລ້ວນີ້. ແມ່ນ ຄັນຝົນຕົກອີກນີ້ ຈັກໜ້ອຍນີ້ເຂົ້າບໍ່ໄດ້ເລີຍ ລົດເຂົ້າບໍ່ໄດ້ເລີຍ. ໂອ້ຍ ຄັນໄດ້ຕົກນີ້ມາບໍ່ໄດ້ດອກ. ບໍ່ໄດ້. ມັນຈຶ່ງເລັ່ງ ເລັ່ງ ຢ່າໃຫ້ເອົາເຂົ້າມາຕອນນີ້ ໃຫ້ມັນໜັກ. ອັນນັ້ນແລ້ວ. ເປັນລົດປູນໃຫ້ ເອີ ມັນເບົານະ ໃຫ້ນະ ໃຊ້ມາ ບລັອກຍັງປຽກຢູ່ເນາະ. ແມ່ນ ອັດແລ້ວ ມັນແຂງ. ບລັອກຫາກະອັດບໍ່? ຢ່າມັນຫັ້ນໄປແຫ້ງຢູ່ຜາພຸ້ນແຫຼະເນາະ. ໄດ້ແລ້ວ ແຂງແລ້ວ. ໄດ້ແລ້ວ ສ່ຳນີ້ກໍໄດ້ ແຫ້ງແນ່ແລ້ວ. ໂຕ ສັ່ງບລັອກມາຕື່ມຢູ່ເນາະ ຫ້ອງນ້ຳ ແລ້ວກໍ ມັນແໜ້ນຢູ່. ແປະກໍເກັບມາຕໍ່ເລີຍບໍ່ແປະ? ແມ່ນ. ອໍ ໂອ້ ປະສົມສອບໜຶ່ງເລີຍບໍ່? ແມ່ນ. ເຕັມໝົດເລີຍ. ຈັດມາອີກສອບໜຶ່ງເລີຍແປະວ່າ. ຜູ້ທາງຕະລອງລາວກໍໄດ້ ເປັນພື້ນແລ້ວທາງນີ້. ແລ້ວ. ເອີ ໂອ້ ເອົາແບບມິດໄດ້ບໍ່ນີ້? ຖົມເລີຍບໍ່? ມິດເລີຍໂຕນີ້ ຖົມເລີຍໄດ້ພີ່ນ້ອງເອີຍເນາະ. ໂຕນີ້ເພິ່ນຖົມເລີຍໄດ໋ ໃຊ້ແບບອັນຫ້ອງນ້ຳຝັງດິນບໍ່? ຄັກແລ້ວ ໃຫ້ຊ່າງໃຫຍ່ເພິ່ນຕັ້ງບາດນີ້ ຕັ້ງຈະໂຄກເລີຍ. ບາດນັ້ນເຈົ້າຢາກດູດກໍຄືວ່າແລ້ວເນາະ ດູດຕົວພຸ້ນເນາະ ຂວັດ ຂວັດອອກບໍ່? ແມ່ນແລ້ວ ເຮົາກໍຂວັດແຫຼະ. ເອີ ແມ່ນແລ້ວເນາະ ດູດອັນດຽວມັນກໍບໍ່ເບິດເດ້ ຕ້ອງໄດ້ຈຸ່ມ ເຂົາຈື່ໄດ້ວ່າມັນຢູ່ໃນແຖວ ຂວັດສະເພາະຮູນີ້ລະ ເປັນດູດນະ. ໂດຍ. ເອົາບລັອກມາໃຫ້ຕື່ມອີກໄດ້ມື້ນີ້. ໂດຍ ໂດຍ ໂດຍ. 250 ມື້ນີ້ ເອົາບລັອກມາຕື່ມອີກ ພີ່ນ້ອງເອີຍເນາະ 250 ກັບແຮ່ຊາຍອີກຢ່າງລະເຄິ່ງ. ໂຕນີ້ຈະບໍ່ຫຸ້ມເດ້ ໂຕນີ້ເນາະ ດອກເນາະ. ຕົງຈະຫຸ້ມຄືກັນຄັກເລີຍ. ເລີຍ. ກວາດດິນໃສ່ຄືເກົ່າລະ ຖົມເລັກນ້ອຍເດ້. ໂຕນີ້ແຫຼະ ຖົມໃໝ່ ຖົມຊະນິດແບບນີ້ມັນບໍ່ຢາກມີກິ່ນອີກບາດນີ້ເນາະ. ແມ່ນ. ໂອ້ ບລັອກ 250 ຫຼາຍເຕີບເນາະ. ໄວເດ້ ເຂົາເຈົ້າຂົນແປັບດຽວພີ່ນ້ອງເອີຍ ຫຼາຍເຕີບເນາະ. ໂອ້ຍເນາະ ໄດ້ຊຸດອູດເຈົ້າຂອງບໍ່ ບໍ່ສົມ. ຈະເປັນແລ້ວ ອອກບໍ່ໄດ້ແລ້ວ ເນາະ. ເພິ່ນກຸ້ມໆ ສົມຄວນເຕົາຖ່ານລາວເຮັດ ວ່າ ນີ້ຖົມບໍ່ລົດຕະລອງ ແກນີ້ກູດສັບຖົມເບິດ. ບໍ່ ຈັ່ງວ່າແລ້ວມື້ນີ້ພີ່ນ້ອງເນາະ ກໍບລັອກກະມາທັນໃຈຂະໜາດ. ບ່າວຈິດບໍ່? ບ່າວຈິດ. ໂອ້ ນັ້ນໜ້າຈະບ່າວຈິດ ບ່າວຈິດ ບ່າວຈິດ ບ່າວຈິດເພິ່ນ ຈິດບ່າວວຽງ ຈິດບ່າວວຽງ ພີ່ນ້ອງ. ເພິ່ນເຂົ້າມາແວະວຽນຫຼິ້ນນຳ ເພິ່ນມາແຕ່ຖ່າຍອັນຈັກນ້ອງຈັງເກາະພີ່ນ້ອງເອີຍ ນ້ອງງານບໍ່ ນ້ອງຫຍັງເນາະ. ມາແຕ່ບ້ານປາໄລພຸ້ນແຫຼະ ທີ່ວ່າທາງພໍ່ ແລ້ວກະທາງຄົນໃນໝູ່ບ້ານຕິດຕໍ່ໃຫ້ໄປຖ່າຍເນາະ ແນະນຳມາວ່າຊັ້ນຊະ ໃຫ້ເບິ່ງໃຫ້ແດ່. ນ້ອງຫຼ້າກໍຕິດຕາມເບິ່ງຢູ່ໃນຄລິບ ກໍ ໂອ້ ຖືວ່າສົມຄວນຢູ່ໃດ໋. ໂອເຄ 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 ໂອເຄຢ່າງດຽວເນາະ. ໂອ້ໂຫ ພີ່ນ້ອງເນາະ ໄປ ໄປຊະ ໂອເຄ ບັດນີ້ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນບັດນີ້ເນາະ. ຈັ່ງໃດກະເນາະ ຂອບມຸກຂອບໃຈທາງແມ່ອ້ອຍຄືເກົ່າພີ່ນ້ອງເນາະ ທີ່ບລັອກມາໃນຈຳນວນນີ້ພີ່ນ້ອງເອີຍ. ຈັ່ງໃດກະທາງຫຼ້າຂໍຂອບມຸກຂອບໃຈຫຼາຍໆເດີແມ່ເດີເນາະ ສາທຸນຳແມ່ ຂໍໃຫ້ແມ່ຢູ່ດີມີແຮງ ໃຫ້ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄວາມປາດຖະໜາເດີແມ່ເດີເນາະ ສາທຸພີ່ນ້ອງເນາະ. ໄປ ສຳລັບຄລິບນີ້ກະນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງ ໄວ້ລຸ້ນກັນອີກຄລິບໜ້າພີ່ນ້ອງ ແຮ່ຊາຍເຂົ້າມາເນາະ. ບາຍບາຍ ສະບາຍດີ.